ຜູ້ຊາຍໄປຫຼິ້ນ ຂໍໃຫ້ໃສ່ປ້ອງກັນ ໃຫ້ປ້ອງກັນໃຫ້ດີເນາະ ເນື່ອງຈາກວ່າ ຖ້າວ່າເຈົ້າໄປຫຼິ້ນຫັ້ນນະ ເຈົ້າໄປເຮັດຜິດມາ ແຕ່ວ່າຄອບຄົວເຮົາເດ ລູກເມຍເຮົາເດ ເຮົາບໍ່ໄດ້ເຮັດຜິດ ເຂົາເຈົ້າບໍ່ໄດ້ເຮັດຜິດຫຍັງ ແຕ່ວ່າຕ້ອງໄດ້ມາຮັບກຳຮັບເຄາະນຳ ຈາກການຖືເບົາມັກງ່າຍຂອງເຮົາທີ່ໄປຫຼິ້ນມາ ແລະ ຍັງເອົາເຊື້ອພະຍາດມາຕິດຄອບຄົວ. ດັ່ງນັ້ນ ສິ່ງເຫຼົ່ານີ້ ຂໍນຳແທ້ໆ ໃຫ້ປ້ອງກັນເນາະ. ໂຢ ສະບາຍດີ. ມື້ນີ້ຂ້ອຍຊິມີເລື່ອງຊິມາເວົ້າ ຊິມາເລົ່າສູ່ຟັງກ່ຽວກັບ HIV ອາດຈະເປັນເລື່ອງໄກໂຕສຳລັບບັນດາທ່ານ. ເຊິ່ງປັດຈຸບັນນີ້ ຖ້າວ່າຫາກວ່າທ່ານໃດທີ່ປະເຊີນກັບພະຍາດເຫຼົ່ານີ້ຢູ່ ກໍຂໍໃຫ້ເປັນກຳລັງໃຈສູ້ຕໍ່ໄປນະ ຢ່າທໍ້ຖອຍ. ແຕ່ບັດນີ້ຂ້ອຍຊິມາຂໍເຕືອນຜູ້ທີ່ຍັງບໍ່ທັນເປັນເທື່ອ ແລະ ກຳລັງມີຄວາມສ່ຽງຫັ້ນນະ ຊິມາເລົ່າສູ່ຟັງຈັ່ງຊີ້ ອາດຈະເປັນເຄສໜຶ່ງທີ່ເຮັດໃຫ້ທຸກຄົນເປັນອຸທາຫອນສອນໃຈເນາະ ວ່າສິ່ງເຫຼົ່ານີ້ມັນເປັນເລື່ອງທີ່ຮັບມືຍາກເນາະ. ຢ່າງເຊັ່ນ ອັນທີໜຶ່ງເດີ ອັນນີ້ເປັນເລື່ອງຄອບຄົວໜຶ່ງ ຄອບຄົວໜຶ່ງ ອັນນີ້ປັດຈຸບັນແມ່ນເຂົາເຈົ້າມີລູກຢູ່ໜຶ່ງຄົນເນາະ ມີທັງໝົດຢູ່ສາມຄົນ ແຕ່ວ່າປັດຈຸບັນກຳລັງຖືພາລູກຄົນທີສອງ ເຊິ່ງໄດ້ອາຍຸເດືອນປະມານ 3 ເດືອນເນາະ ຖືພານີ້. ບັດນີ້ ຕາມຄຳແນະນຳຂອງໂຄງການເນາະ ໂຄງການຊ່ວຍເຫຼືອດ້ານສຸຂະພາບຕ່າງໆຫັ້ນນະ ເຂົາເຈົ້າແນະນຳໃຫ້ໄປຝາກທ້ອງເພື່ອຄວາມປອດໄພຂອງເດັກນ້ອຍ ແລະ ໃຫ້ເຂົາເຈົ້າຫັ້ນນະ ເດັກນ້ອຍຫັ້ນນະ ມີຄວາມແຂງແຮງ ບໍ່ມີຜິດປົກກະຕິບ່ອນໃດ ໃຫ້ເຂົາເຈົ້າໄດ້ຮັບຮູ້. ບັດນີ້ແມ່ໄດ້ໄປຝາກທ້ອງ ເຊິ່ງສິ່ງທີ່ໜ້າຕົກໃຈທີ່ສຸດນັ້ນກໍຄື ລາວມີເຊື້ອ HIV ເຊິ່ງລາວຕົກໃຈຢູ່ວ່າ ເຮີ້ຍ ຂ້ອຍບໍ່ໄດ້ມີອາການຫຍັງເລີຍໃດ໋ ຂ້ອຍບໍ່ມີສິ່ງຜິດປົກກະຕິທາງດ້ານຮ່າງກາຍຫຍັງເລີຍ ຂ້ອຍແຂງແຮງໄປວຽກປົກກະຕິ ບໍ່ໄດ້ມີຜົນຫຍັງກັບຂ້ອຍເລີຍວ່າ ຂ້ອຍຊິເມື່ອຍຫຼືອັນໃດ ຫຼືວ່າຜິວພັນຊິເຫຼືອງຊິຊີດລົງ ບໍ່ມີ ແຕ່ລາວພັດມີເຊື້ອ. ອັນນີ້ເປັນສິ່ງໜຶ່ງທີ່ພວກເຈົ້າຕ້ອງໄດ້ຄຳນຶງເຖິງ ບາງຄັ້ງ HIV ມັນບໍ່ໄດ້ມີອາການຫຍັງສະແດງເລີຍ ແຕ່ຖ້າວ່າມັນສະແດງແທ້ໆ ກໍຄືເຖິງຂັ້ນວິກິດ ເຖິງຂັ້ນຮັກສາອີ່ຫຍັງບໍ່ທັນແລ້ວ. ຫຼັງຈາກທີ່ລາວພົບເຊື້ອ HIV ຫັ້ນນະ ໄດ້ນຳເນາະ ໄດ້ນຳຄອບຄົວຂອງລາວ ເຊິ່ງມີຜົວ ແລ້ວກໍລູກສາວທີ່ເປັນລູກກົກຫັ້ນນະ ມາກວດນຳ ທັງຄອບຄົວເຂົາເຈົ້າຕິດ HIV ທັງໝົດເລີຍ. ປັດຈຸບັນນີ້ເຂົາເຈົ້າກຳລັງເລັ່ງຮັກສາ ແລະກໍປ້ອງກັນບໍ່ໃຫ້ລູກທີ່ຢູ່ໃນທ້ອງຕິດເຊື້ອ HIV ນະ ນ້ອງທີ່ຢູ່ໃນທ້ອງຖືພານະ ໃຫ້ປອດໄພ ຢ່າໄດ້ຕິດເຊື້ອເຫຼົ່ານີ້ເລີຍ. ລູກຫັ້ນນະ ອາຍຸປະມານ 8 ປີ ກໍມີເຊື້ອ ເຊິ່ງສະແດງວ່າລູກຜູ້ທຳອິດ ເຂົາເຈົ້າບໍ່ໄດ້ໄປຝາກທ້ອງ ສະແດງວ່າລາວຕິດມາຈາກກຳມະພັນ ຫຼືວ່າທາງສາຍເລືອດແມ່ສູ່ລູກ. ສະແດງວ່າທັງສອງຄົນນີ້ນະ ຜົວເມຍນີ້ນະ ເຂົາເຈົ້າມີເຊື້ອ HIV ກ່ອນທີ່ນ້ອງນີ້ຈະເກີດອີກ. ປັດຈຸບັນນີ້ ເຖິງຈະມີກົດໝາຍມາໃຫ້ບອກວ່າ ກ່ອນທີ່ຄູ່ສົມລົດຈະແຕ່ງງານ ຈະຕ້ອງໄດ້ກວດສຸຂະພາບຫັ້ນນະ ແຕ່ວ່າຢູ່ໃນເຂດຊົນນະບົດກະຍັງບໍ່ໄດ້ໃຊ້ໂຕນີ້ ມາດຕະການໂຕນີ້ ໄດ້ກວດເທື່ອກໍຄືແຕ່ງກັນໄປ. ດັ່ງນັ້ນ ຂ້ອຍກໍເລີຍຢາກຈະແນະນຳ ອາດຈະມີພັ້ງພາດແດ່ກະຢ່າ ແຕ່ຂໍຢ່າງດຽວກໍຄືຂໍໃຫ້ປ້ອງກັນເນາະ. ອາດຈະເປັນຜົວໄປຫຼິ້ນກະຢ່າ ເມຍໄປຫຼິ້ນກະຢ່າ ທີ່ຈິງອັນສິ່ງເຫຼົ່ານີ້ມັນກໍບໍ່ຄວນດອກ ແຕ່ວ່າຖ້າວ່າມັນເກີດຂຶ້ນແທ້ໆນະ ໜຶ່ງຄືຄວນຈະໃສ່ຖົງຢາງປ້ອງກັນເນາະ. ເຮົາໄປຫຼິ້ນ ເຖິງວ່າຜູ້ຊາຍໄປຫຼິ້ນກະຢ່າ ອັນຕົວຢ່າງເນາະ ໃຫ້ຜູ້ລະຊາຍໄປຫຼິ້ນ ເພາະວ່າມີໂອກາດສູງກວ່າແລ້ວແຫຼະ.